ພໍດີອັນໄປອັນສະຫົວມາລະ ອີແມ່ເຮັດເອາະປາພັນ ກຳລັງໄປເບິ່ງເຄື່ອງແດ່ວ່າຊິໄປ ມາບັດນີ້ຊິໄດ້ເອົາຫອມໃສ່ແລ້ວ ເພາະວ່ານ້ຳມັນແຫ້ງແລ້ວ. ຫອມນີ້ມີອັນ ຫອມບົ່ວ ຫອມຊີ ຫອມຜັກຊີນະ ແລ້ວກໍຜັກອີ່ຕູ່ໃສ່ ໃສ່ເບິດ. ກັບເຂົ້າເບືອ ແມ່ນບໍ່ແມ່? ເຂົ້າເບືອ ໝາກແຄນ. ມາເອົາເຄື່ອງຢູ່ຂົນສົ່ງທຸກຄົນ. ອັນນີ້ກໍເປັນອໍເດີງານເກີບເນາະ ທີ່ຫາກໍເຂົ້າໃໝ່ມື້ນີ້ເນາະ. ມາເອົາຢູ່ຂົນສົ່ງອະນຸສິດ. ຍັງອີກຈັກຄູ່ວະ? ຍັງອີກສາມສີ່ຄູ່ກຳລັງຝາກມາເນາະ. ແຕ່ວ່າອັນນີ້ມາສາມຄູ່ແລ້ວນີ້ ນີ້ລະ ໜຶ່ງ ສອງ ສາມ ມີສາມຄູ່ຝາກມາກ່ອນ. ພໍດີອັນໄປອັນສະຫົວມາລະ ອີແມ່ເຮັດເອາະປາພັນ ກຳລັງໄປເບິ່ງເຄື່ອງແດ່ວ່າຊິໄປ ອຸ້ຍ ໄປແມ່ເຮີ້ຍ ໄປ ດີໂດ ອອກໄປແມ່ ວ່າຊິໄປດອງມື້ອື່ນນີ້ ໄປຊອກເບິ່ງເຄື່ອງ ໄປຖ້າສະຫົວວ່າຊັ້ນ ອັນກຸ້ງຫັ້ນນະ ວ່າເຂົາຂາຍຢູ່ບ້ານເຂົາຕິ ເຄື່ອງຊ້ອນນະ ສັ່ງແລ້ວບໍ່ໄດ້ ເຂົາຂາຍຢູ່ບ້ານເຂົາ. ອັນນີ້ອີແມ່ຊື້ຢູ່ຕະຫຼາດນະ ຕະຫຼາດຄົນມົ້ງ ປາພັນ ຍັງບໍ່ທັນໄດ້ເອົາຫອມ ໃສ່ ຫາກໍເອົາ ໃສ່ຮຽບຮ້ອຍແລ້ວເດ້ ເຂົາໃສ່ຄີງແລ້ວບັດນີ້ ເຫັນໄທບາງບວງມາຂາຍ ເຂົາບໍ່ໄດ້ໃສ່ ເຂົາຊ້ອນແລ້ວເຂົາກໍເອົາມາຂາຍເລີຍ. ໄປເຄີຍກິນແດ່ປາພັນ ມັນໄປເອົາຢູ່ໄກເພິ່ນວ່າ ແຕ່ຫາກກໍກິນໄດ້ຢູ່ ແຕ່ໃຫ້ມັກກໍບໍ່ປານໃດ ມີແຕ່ອັນ ດົນໆ ຄ່ອຍກິນ ເປັນເຄື່ອງຊ້ອນ ເປັນກຸ້ງ ອັນນັ້ນຄັນປົນກັນຫັ້ນນະ ຮັດຍາກຫຍັງ. ຢູ່ບ່ອນອື່ນຫຼາຍໆ ໄປຫຼວງພະບາງກໍບັກຫຼາຍຢູ່ ອັນວັງວຽງກໍບັກຫຼາຍ. ມີແຕ່ບ້ານເຮົາ ເຂົາເອັນເຄື່ອງສົດ ແລ້ວກໍອັນຈົກຫີນຈົກຊາຍຫຼາຍ. ເຂົາໄປຊ້ອນຢູ່ເທິງບ່ອນອັນນັ້ນເດ້ ຢູ່ໄກໆ ພຸ້ນນະ ຈຶ່ງມີອະ. ພຸ້ນແຫຼະ ຊຽງໝີ່ພຸ້ນບໍ່? ແຖວຊຽງໝີ່ພຸ້ນນະ ກິນໂຄເອົາຕິນີ້ ກິນໂຄເອົາຈຶ່ງໄດ້ ກິນໂຄ. ມາບັດນີ້ຊິໄດ້ເອົາຫອມໃສ່ແລ້ວ ເພາະວ່ານ້ຳມັນແຫ້ງແລ້ວ. ຫອມນີ້ມີອັນ ຫອມບົ່ວ ຫອມຊີ ຫອມຜັກຊີນະ ແລ້ວກໍຜັກອີ່ຕູ່ໃສ່ ໃສ່ເບິດ. ກັບເຂົ້າເບືອ ແມ່ນບໍ່ແມ່? ເຂົ້າເບືອ ໝາກແຄນ ເຂົ້າເບືອກັບໝາກແຄນໃສ່ອີກ. ບໍ່ໄດ້ກິນດົນໆ ລະ ກິນກັບເຂົ້າໜຽວຈັ່ງຊິແຊບ ແຕ່ມື້ນີ້ບໍ່ໄດ້ໜຶ້ງເຂົ້າໜຽວ ໜຶ້ງເຂົ້າໜຽວລະ ອີແມ່ອຸ່ນນະ ອູ້ຍ ນັ້ນສຸດເລີຍ. ໄປນັ້ນຖາມວ່າ ໜຶ້ງເຂົ້າໜຽວບໍ່? ບໍ່ ເພິ່ນວ່າເພິ່ນອັນຊິກິນອັນເຂົ້າຈ້າວຊັ້ນເດ້ ເພາະວ່າກິນຕອນແລງກິນເຂົ້າຈ້າວ ກິນກັບເຂົ້າໜຽວນີ້ແຊບເດ້. ປ້າເບິ່ງໂຕເຍີະໆ ເນາະ ປະມານ ເຂົາເອົາມາແຕ່ວຽງຕິ ບໍ່ແມ່ນຊ້ອນຢູ່ບ້ານເຮົາດອກ. ບໍ່ ຢູ່ບ້ານ ຢູ່ພຸ້ນນະ ຫ້ວຍກຸ້ງຫ້ວຍປາ ທຸກຄົນ ຫ້ວຍກຸ້ງຫ້ວຍປາ ໂຕນ້ອຍກໍມີ. ອັນຄືໂຕເຍີະໆ ເນາະ ແຖວເມືອງຫຼວງຂາຍຫັ້ນມີກຸ້ງປົນນຳ ເຂົາບໍ່ປົນເນາະ. ນີ້ ຄືຜັກສຸກໜ້ອຍໜຶ່ງກ່ອນ. ໂອ້ ເອົາລົງມັນກໍສຸກແລ້ວນະນີ້ນະ ຜັກຫັ້ນນະ. ມັນຫອມຢູ່ນະ. ເອົາປະ ເພາະວ່າມັນຮ້ອນຢູ່ລະ. ເພິ່ນວ່າປະໜ້ອຍໜຶ່ງໃຫ້ມັນອັນ ໃຫ້ຜັກມັນສຸກແລ້ວຈຶ່ງປຸງລົງວ່າຊັ້ນເດ. ອັນເດີ ເຄື່ອງເຮີ້ຍ ກ່ອງເກີບ ຍັງຊິຝາກມາອີກ ຮ້ານນັ້ນບໍ່ຝາກມາໃຫ້ປານນີ້ ປົງເລີຍບໍ? ຊ່ວງນີ້ມີດອງເດ້ເນາະ ໄດ້ຂາຍດີເດ້. ເຂົາເຮັດຈັດເປັນງານ ເຮັດງານດອງ ງານຄອນເຊັບເດ້. ຍັງອີກສາມຄູ່ບໍ ຍັງຝາກມາຢູ່. ອ້າວ ຄືບໍ່ຝາກມານຳກັນບໍ? ມື້ນີ້ມີ ເອົ້າ ເຂົາບໍ່ໄດ້ນັ້ນເນາະ ສັ່ງຄົນລະບໍ່ ຄົນລະຢ່າງ ຍັງບໍ່ໄດ້ອັນ ເຂົາບໍ່ໄດ້ສັ່ງມາພ້ອມກັນເດ້. ອັນຜູ້ນີ້ກໍສັ່ງແລ້ວວ່າດົນແລ້ວ ແລ້ວກໍຖ້າເບິ່ງ ເກັບອໍເດີປະມານສອງສາມມື້ ຄັນວ່າບໍ່ມີແລ້ວກໍຝາກມາ ບັດຝາກມາແລ້ວພັດມີອໍເດີເຂົ້ານີ້ເດ້. ຝາກລະອັນ ເອົາໄວ້ ຖອນອໍເດີໄວ້ ກໍບໍ່ມີໃຜສັ່ງ ບັດຝາກມາບັດວ່າມີ ບັດນັ້ນກໍໄດ້. ບາງຄົນກໍເຂົາເຈົ້າຢາກໄດ້ໄວ ກໍເລີຍກໍໄດ້ຝາກມາໃຫ້ເຂົາເຈົ້າກ່ອນ. ແບບວ່າກຳໄລນີ້ແມ່ນຢູ່ໃນຄ່າຝາກເລີຍນະ. ຈຳເປັນ ເພາະວ່າລູກຄ້າຢາກໄດ້ໄວກໍຕ້ອງໄດ້ຝາກ ໃຫ້ເຂົາເຈົ້າຝາກມາກ່ອນ. ຝາກມາອັນໜຶ່ງສອງອັນມັນກະເທີນ ຄ່າຝາກສ່ຳກັນ. ມາ ບັດນີ້ປົງລະ. ໂອ້ ໜາວເດ ສະຫົວແລ້ວລະໜາວ. ປົງມາໄວ້ນີ້ ຫາເຂົ້າເລີຍຕິ. ຫາແທ້. ຕີນໄກ່ເຮົາກະຍັງບໍ່ທັນໄດ້ພິກວັນນີ້ ພິກເທື່ອໜຶ່ງລະ ພິກເທື່ອໜຶ່ງລະ ຍັງອີກເທື່ອໜຶ່ງ ບໍ່ໄດ້ແກະວ່າ 4 ໂມງ. ທຸກຄົນ ເອາະປາພັນ ພາສາໄທນີ້ເອີ້ນປາອີ່ຫຍັງ ຫຼືວ່າບ່ອນອື່ນເອີ້ນປາອີ່ຫຍັງ? ເອີ້ນຄືກັນບໍ່? ປາພັນຄືກັນບໍ່? ເອີ້ນອີບູອີພັນ ປາບູປາພັນ ຄ້າຍຄືປາບູເນາະ ແຕ່ໂຕນ້ອຍ ລາຍມັນຄືບໍ່ຖອກ. ນີ້ໄດ້ຖ້ວຍໜຶ່ງ ອີແມ່ຊື້ເທົ່າໃດນີ້? 50 ພັນ. 50 ພັນ. ວ້າວ ໄດ້ຈັກຂີດ? ຂີດໜຶ່ງ 17 ພັນ ໂລໜຶ່ງ 170,000. ວ້າວ ໂລ ຂີດ ໂລໜຶ່ງ 170,000 ສາມຂີດ ສາມຂີດ 50 ພັນ ຫຼຸດໃຫ້ພັນໜຶ່ງ ໄດ້ 51. ໄປ ມາກິນເຂົ້າກ່ອນ. ເອົາຖ້ວຍເອົາບ່ວງໄປອັນ ເອີ ຊິມອັນຕີນໄກ່ ໄດ້ຈັກຊົ່ວໂມງວະ? 7 ໂມງ ໄດ້ 2 ຊົ່ວໂມງ ຍັງບໍ່ຮອດ 4 ຊົ່ວໂມງ ກໍມາກິນກ່ອນລະ. ເມື່ອກີ້ນີ້ພິກໄປເທື່ອໜຶ່ງລະ ອັນນີ້ພິກກັບ ອັນນີ້ຢາກລອງຊີມ ລອງເອົາມາຊີມເບິ່ງ ເພາະວ່າໂຕນີ້ມັນບໍ່ຢູ່ນະນີ້ ມັນຊິໄຫຼອອກໃນຄືເກົ່າ ລະເອົາໂຕນີ້ມາກິນກ່ອນ. ມາໄຂເບິ່ງກັນ ຂະໜາດເອົາຢາງຮັດເລີຍ. ຂະໜາດຮັດແໜ້ນມັນກໍຊຶມອອກ. ຄົນ ວ້າວ ຫອມຂ່າ. ພໍກິນລະ ໃສ່ກະດູກ. ມາເດີທຸກຄົນ ກິນເຂົ້ານຳກັນເດີ. ມາປູ. ນ້ຳຫຼາຍ ຄື ກິນຄືຕົວເຮົາອັນນັ້ນເລີຍ ສັ່ງເລີຍ. ສຸກປາ. ຕົວນ້ອຍເຮົາແຊບ ຕົວໃຫຍ່ຈ້າງ. ອັນນີ້ນະ ຕົວໃຫຍ່ກະກ້າງແຂງ ຕົວນ້ອຍກະກ້າງແຂງ. ອັນນີ້ຜັກກາດກໍລວກ. ຢ່າວ່າ ຈະມີ ຢູ່ຫັ້ນຫຼືບໍ່? ມີຫຼືບໍ່? ນັ້ນກໍບໍ່ເຄີຍເຫັນມາ. ຕົ້ມເສັ້ນໝີ່ມາ. ເຫັນແຕ່ກ້າງ ກ້າງຄືແຂງ. ກ້າງແຂງ. ຊື້ອັນສະຫຼັດມາໄວ້ກັບ. ສົ້ມ ແຊບ. ສົ້ມ ມັນກໍອອກ ສົ້ມໆ ມັນ ຄືເຮົາຊື້ມາເລີຍ. ຊື້ເຈ້ຍ ແມ່ນບໍ່? ຄືຕົວເຮົາຊື້ອັນໜຽວແປ້ງ. ກໍຊອບ ປີໃໝ່ເມືອງ. ໄກ່ດອງ. ແຊບຢູ່. ກິນວິນ. ບ້ານຢູ່ເຮືອນລະບໍ່ໄອ ບັດໄປພຸ້ນລະໄອ ໃກ້ຈະຄ່ຳລະໄອ 4 ໂມງ ຕອນ 4 ໂມງ. ຢູ່ບ້ານ ຢູ່ເຮືອນບໍ່ໄອ. ເວົ້າກັນໄອ ເລື່ອງກັນແລ້ວ ຄົນດຽວຄັນຄໍ ເຢັນ. ຊອກກະຮອກຊິລົງມາເອົາແລ້ວເດ້. ຊິມດູ ແຊບ. ມັນກະຄາວ ມິ້ນ. ຕິດກະເພາະເດີ ນ້ຳມັນເຢັນ. ບອກເລີຍ ບອກດຽວ. ບໍ່ໄດ້ໄປເບິ່ງເອັມ ເອັມບີແລ້ວຍັງ. ເຈັບເອິກບັດ ເຈັບອັນເກົ່າອີກນະ. ເຈັບອັນເກົ່າ ເຈັບສຽບເຂົ້າບ່ອນເກົ່າເນາະ. ຕອນນັ້ນສະເປັນເຈັບສຽບເຂົ້າ ສຽບເຂົ້າລະ 5-6 ເດືອນ. ກົດໄຫຼຍ້ອນນະ ເປັນ. ໂອ້ ກ້ຽງກັບທຸກຄົນ ແຊບແຮງ. ນີ້ກະເບິດ ອັນນີ້ກະເບິດ ເຫຼືອແຕ່ກະດູກ. ແຊບແຮງ ແຊບ ແຊບ ແຊບ. ຄັນໄວ້ດົນກວ່ານີ້ແຮງຊິແຊບ. ນີ້ຍັງອີກສອງກ່ອງ ອັນນີ້ອີ່ມເບິດລະ. ມາທຸກຄົນ ເຮົາອີ່ມໆແລ້ວ ບັດນີ້ເຮົາກໍຊິມາແກະເບິ່ງເຄື່ອງເຮົາເນາະ. ສາມກ່ອງ. ອຸ້ຍ ກ່ອງຕົວນີ້ອອກລະ. ມັນເຕັງກັນເນາະ ບໍ່ເຫັນແລ້ວເນາະ. ດຽວຊິເອົາມາໃຫ້ເບິ່ງວ່າແມ່ນແບບໃດ. ນີ້ ສີດຳ ເກີບອັນໂຕນີ້ນະ ໄດ້ຂາຍດີໆ ອອກຕະຫຼອດ. ອັນນີ້ລູກຄ້າສັ່ງ ລູກຄ້າເກົ່າເນາະ ເພິ່ນເຄີຍສັ່ງແລ້ວເພິ່ນສັ່ງອີກນະ ສັ່ງໄປໃຫ້ເອື້ອຍ ເພາະວ່າເຂົາເຈົ້າອັນ ຈະມີງານເນາະ ເຂົາເຈົ້າຈະມີງານ. ນີ້ເດ້ ອັນນີ້ກໍເປັນງານມາໃໝ່ເນາະ. ອັນນີ້ເປັນຂອງລູກຄ້າຄົນດຽວກັນເບິດເລີຍເດ້ນີ້. ເພິ່ນຍັງສັ່ງອີກອັນ ອີກສອງຄູ່ເນາະ ອັນນີ້ສາມ ສັ່ງໄປກ່ອນໜ້ານີ້ຫັ້ນສອງຄູ່ແລ້ວ ກໍແບບເຂົາເຈົ້າຈະໃຊ້ເປັນຄອນເຊັບເລີຍຫັ້ນນະ ມີແບບນີ້ກັບແບບນີ້ແຫຼະ. ອີກຄູ່ໜຶ່ງ ອັນນີ້ຄູ່ທີສາມເນາະ. ອັນທີ່ເພິ່ນສັ່ງຫັ້ນ ເພິ່ນຢາກໄດ້ແບບນີ້ ແຕ່ວ່າແບບນີ້ຫັ້ນມັນເບິດເນາະ ມັນໄຊດຽວກັນເລີຍ ແລ້ວມັນເບິດຫັ້ນນະ ມັນເຫຼືອບໍ່ຄົບໄຊແລ້ວ ແລ້ວກໍເລີຍວ່າໄດ້ແບບນີ້ແດ່ ແລ້ວກໍແບບນີ້ແດ່ເນາະ. ແບບເບິ່ງ ສັ່ງໄປແລ້ວສາມ ບໍ່ແມ່ນສອງ ສັ່ງໄປແລ້ວສາມຄູ່ ກັບມາສັ່ງອີກ ອັນນີ້ສາມ ຫ້າຄູ່ ເປັນແປດຄູ່ ເປັນແປດຄູ່ລະ. ນີ້ຈະມີສອງລຸ້ນນີ້ແຫຼະເພິ່ນສັ່ງ ນີ້ເນາະ. ອັນເພິ່ນວ່າງາມຕົງປົກ ກໍເລີຍວ່າກັບມາສັ່ງອີກເນາະ ເພາະເພິ່ນມີງານ ເພິ່ນຈະໃສ່ແບບເປັນຄອນເຊັບເລີຍ ໃສ່ເກີບຄືກັນເບິດເລີຍນະ. ທີ່ຈິງເພິ່ນຈະເອົາໂຕນີ້ເບິດເລີຍເດ້ ແຕ່ມັນບໍ່ມີຊື່ໆ ກໍເລີຍວ່າ ເອີ ເອົາໂຕນີ້ໃສ່. ໂຕນີ້ກໍງາມ ແລ້ວກໍໂຕນີ້ນະ ໄດ້ເປັນງານທີ່ຂາຍດີທີ່ສຸດທີ່ອັນຕິກຂາຍມາເນາະ ເພາະວ່າມັນງາມເດ. ເບິ່ງ ອັນນີ້ເປັນສີດຳ ສີດຳເບິດເລີຍ ແຕ່ວ່າໂຕນີ້ຈະເປັນໜັງແກ້ວ ໂຕນີ້ເປັນໜັງພຣີມຽມ ໜັງທຳມະດາ. ພຣີມຽມ ພຣີມຽມເພິ່ນວ່າທຳມະດາ. ນີ້ ພື້ນມັນນຸ້ມໆເດ້ນີ້ນະ ເນາະ ງາມໆ ທີ່ກະມັກໂຕນີ້. ສັ່ງມາຕອນໄປງານຫັ້ນ ສັ່ງ ຕິກສັ່ງມາຄູ່ໜຶ່ງຊິໃສ່ເອງຫັ້ນນະ ບໍ່ມີ ຕິກໃສ່ເບີ 37 ແລ້ວມັນບໍ່ມີ ກໍເລີຍວ່າໄດ້ເອົາອີກແບບໜຶ່ງ ຄ້າຍແບບນີ້ແຫຼະ ແຕ່ເປັນໜັງແກ້ວ ໜັງແກ້ວຈະເປັນເຫຼື້ອມໆແບບນີ້ເນາະ ແລ້ວກະສົ້ນຫັ້ນຈະໃຫຍ່ກວ່ານີ້ ກໍເລີຍໄດ້ໂຕນັ້ນເນາະ. ອັນນີ້ກໍເປັນງານທີ່ລູກຄ້າສັ່ງມາສາມຄູ່ ເອົາມາກ່ອນ ເພາະວ່າເພິ່ນສັ່ງຄົນລະເທື່ອເດ້ເນາະ ເພິ່ນສັ່ງຄົນລະເທື່ອ ກໍເລີຍວ່າໄດ້ຝາກມານຳຫຼັງອີກຫັ້ນນະ. ດຽວຊິໄດ້ຖ່າຍຣີວິວລົງອີກກ່ອນ ແລ້ວກະຍັງຊິມາອີກ ເບິ່ງ ຜູ້ນັ້ນສາມຄູ່ ອີກຜູ້ໜຶ່ງຄູ່ໜຶ່ງ ຍັງຈະຝາກມາອີກສີ່ຄູ່ ແມ່ນບໍ່? ສອງ ແມ່ນລະ ສີ່ຫຼືສາມວະ? ເອີ ສາມ ແມ່ນລະເນາະ ຍັງຈະຝາກມາອີກສາມຄູ່ ໜ້າຈະມື້ອື່ນຫຼືມື້ຮືພຸ້ນແຫຼະ ຮອດນີ້ນະ ຈຶ່ງຈະເອົາໄປສົ່ງບາດດຽວເນາະ. ແລ້ວກະມີອີກຜູ້ໜຶ່ງຫັ້ນສັ່ງຢູ່ວັງຫຼວງ ຢູ່ອີກບ້ານໜຶ່ງຂອງອັນບ້ານຕິກຢູ່ນີ້ເນາະ ຂ້າມໄປອີກສອງບ້ານ ຂ້າມອີກສອງບ້ານອາດຈະມີ ແຕ່ກໍບໍ່ໄດ້ໄກຫຼາຍດອກ ບໍ່ໄດ້ໄກຫຼາຍ. ດຽວວັນນີ້ເຮົາຊິມາອັບເດດເຄື່ອງເຮົາກ່ອນ ມາຖ່າຍຣີວິວເຄື່ອງເຮົາກ່ອນ. ອັນນີ້ເອົາມາໃຫ້ອ້າຍເອື້ອຍເບິ່ງຊື່ໆເນາະວ່າເກີບ ສະໄຕລ໌ເກີບທີ່ຕິກໄດ້ຂາຍນະ ແບບໃດເນາະ ເອົາມາໃຫ້ເບິ່ງຊື່ໆ. ເອົາມາກິນເຂົ້າຢູ່ຫໍທຸກຄົນ ສະບາຍດີເດີ. ກິນຕົ້ມໝີ່ຜັດສາ ຜັດສາມື້ນັ້ນນະ ໃສ່ໝຶກກະຕອຍ. ໂອ້ຍ ຄີບບໍ່ໄດ້ ຕື່ນມາວ່າຊິໄປດອງ ບໍ່ໄດ້ໄປຊ້ຳ ບໍ່ສະບາຍ ຕື່ນມາແລ້ວປວດຕົນໂຕ ເຈັບຫົວ 8 ເດືອນ 9 ເດືອນ ແຂ້ວບໍ່ອອກ ເບິ່ງສຽງຍັງບໍ່ອອກອະ. ໂອ້ ມາໝ່ຳເດ້ ແມ່ນ ກໍເລີຍວ່າຢ່າບໍ່ໄປຊະ ໃຫ້ແຕ່ນ້ອງສາວຫັ້ນໄປ ແລ້ວກໍແລ້ວ ແລ້ວກໍໂອນເງິນໃຫ້ໄປມັດແຂນເຈົ້າບ່າວເຈົ້າສາວ. ມັນກໍຍາກເນາະ ຕັ້ງໃຈວ່າຊິໄປ ບໍ່ສະບາຍກ່ອນ ເອົາຜູ້ລະອັນໄປກິນຍາກ. ເອີຍ ແຊບເດ້ ປ້ອນກິນ ປ້ອນງັບ ປ້ອນງັບ ບໍ່ຄ້ານເດ້. ບໍ່ກິນຫັ້ນຄ້ານ ປ້ອນ ມັນຈະເປັນໄຂ້ນະ ແມ່ນບໍ່ກິນ ບໍ່ເຫັນ ແມ່ນເປັນນັ່ງກະເລກອີ່ມ ບໍ່ມີສຽງອະ. ຫາກະລຸກມາກິນເຂົ້າໄດ້. ໄວ້ຕົ້ມເຫັດຂຽມ ອີ່ແມ່ເອົາມາເຮັດແຈ່ວເບິດ. ໄດ້ ແຊບບໍ່? ແຈ່ວເຫັດຂຽມ ເຂົ້າລາແຊບບໍ່? ມື້ກີ້ຕົ້ມຫໍ່ໜຶ່ງຄືວ່າໜ້ອຍດຽວ ມາຕົ້ມສອງຫໍ່ບັກຫຼາຍໆ ຈັ່ງເປັນເນາະ. ກິນຫໍ່ໜຶ່ງນີ້ບໍ່ເບິດ ກິນສອງຫໍ່ນີ້ ບໍ່ແມ່ນ ກິນຫໍ່ໜຶ່ງນີ້ບໍ່ອີ່ມ ກິນສອງຫໍ່ນີ້ບໍ່ເບິດ. ນອນນຳແມ່ເຖົ້າ ບໍ່ມັກນອນນຳແມ່. ພໍ່ກໍໄປເລື່ອຍໄມ້ ອີ່ພໍ່ໄປເລື່ອຍໄມ້ມາ ເລື່ອຍໄມ້ມາເຮັດຕູບໜ້າເຮືອນ ເລື່ອຍໄມ້ເຮັດຕູບຈັ່ງຊີ້. ໄປກຸນຫົວຈອງ. ແມ່ ບໍ່ເຫັນ ລະ ບິ່ງໂທລະສັບນຳຫຼານເພິ່ນ. ໂອ້ຍ ເອົາລາໄປກ່ອນເດີທຸກຄົນເດີ. ຝາກທຸກຄົນກົດຕິດຕາມ ກົດໄລ້ ກົດແຊ ຊ່ອງຕິກສາວລາວນ້ອງຊານແດ່ເດີ. ບາຍບາຍທຸກຄົນ. ສຽງບໍ່ມີລະ ບໍ່ສະບາຍ.